ໂອເຄ ຄລິບນີ້ເຮົາກໍຈະມາສອນວິທີໃຊ້ງານ CapCut ຢູ່ໃນຄອມພິວເຕີເນາະ, ເຊິ່ງໂດຍປົກກະຕິຫຼາຍຄົນກໍຈະມັກໃຊ້ຢູ່ໃນໂທລະສັບຫຼາຍກວ່າ, ແຕ່ວ່າຜູ້ທີ່ໄດ້ໃຊ້ຄອມພິວເຕີເນາະ ແລ້ວກໍຢູ່ໜ້າຈໍຄອມຕະຫຼອດ ກໍສາມາດທີ່ຈະມາໃຊ້ຢູ່ໃນຄອມພິວເຕີກໍໄດ້ຄືກັນ. ເຊິ່ງເຮົາໄປເບິ່ງວິທີການຕິດຕັ້ງເນາະ ຫຼືດາວໂຫຼດເອົາໂປຣແກຣມ CapCut ຢູ່ໃນຄອມພິວເຕີເນາະ, ກໍໃຫ້ທຸກຄົນໄປທີ່ Google Chrome Google Chrome. ໂອເຄ ຫຼັງຈາກທີ່ເຂົ້າມາ Google Chrome ກໍໃຫ້ທຸກຄົນພິມຄຳວ່າ google.com. ຄລິບນີ້ກໍອາດຈະມີສຽງລົບກວນແດ່ເນາະ ເພາະວ່າເປັນການອັດໜ້າຈໍ ຫຼືວ່າອັດຄລິບສົດເນາະ, ຈະບໍ່ໄດ້ຕັດຕໍ່ ບໍ່ໄດ້ແຕ່ງເຕີມຫຍັງ. ເຮົາຈະສາທິດໄປພ້ອມກັນເລີຍ ເພາະວ່າປົກກະຕິມັນຂ້ອຍຈະບໍ່ໄດ້ໃຊ້ CapCut ເນາະ, ເພາະວ່າໃນການຕັດຕໍ່ວິດີໂອຕ່າງໆ ກໍໃຊ້ Premiere Pro ເປັນຫຼັກ ຫຼືວ່າໃຊ້ແຕ່ Premiere Pro ວ່າຊັ້ນຊະເນາະ. ແຕ່ມື້ນີ້ກໍເລີຍຈະມາລອງໃຊ້ຕົວ CapCut ຢູ່ໃນຄອມພິວເຕີເບິ່ງວ່າມັນຈະຄັກ ຫຼືວ່າຈະເວີກບໍ່ ເພື່ອເປັນການສາທິດເດ້. ໂອເຄ ຫຼັງຈາກທີ່ເຂົ້າມາກໍໃຫ້ທຸກຄົນພິມຄຳວ່າ CapCut for PC ເນາະ, CapCut for PC ກໍ Enter ໄປ ກໍຈະມີຂຶ້ນໃຫ້ສອງອັນເນາະ, ກໍຄືຕົວເທິງກັບຕົວລຸ່ມ ສາມາດດາວໂຫຼດໄດ້ເນາະ, ຕົວໃດກໍໄດ້. ຕົວຢ່າງເຮົາຈະກົດເຂົ້າໄປທີ່ເປັນພາສາໄທນີ້. ໂອເຄ ຫຼັງຈາກທີ່ທຸກຄົນເຂົ້າມາ ມັນກໍຈະໃຫ້ເຮົາດາວໂຫຼດຟຣີເນາະ, ຢູ່ນີ້ ເຫັນບໍ່? ກົດດາວໂຫຼດໄດ້ເລີຍເນາະ. ປຶບ ມັນຈະຂຶ້ນໃຫ້ຢູ່ນີ້ເນາະ ເຫັນບໍ່? ດາວໂຫຼດສຳເລັດແລ້ວ. ຈາກນັ້ນເຮົາກໍໄປເປີດໂຟນເດີຕົວນີ້ເນາະ, ເປີດຂຶ້ນມາເລີຍ. ມັນກໍຈະເຂົ້າສູ່ໂຟນເດີແບບນີ້ເລີຍ, ກໍມີແຕ່ດັບເບິນຄລິກໃສ່ ແລ້ວກໍຕິດຕັ້ງໄດ້ເລີຍເນາະ. ແຕ່ວ່າໃນຄລິບນີ້ຂ້ອຍໄດ້ທຳການຕິດຕັ້ງໄປແລ້ວເນາະ, ກໍຈະບໍ່ໄດ້ຕິດຕັ້ງຊ້ຳ ຊ້ຳສອງ. ໂອເຄ ຫຼັງຈາກທີ່ທຸກຄົນຕິດຕັ້ງໄປແລ້ວ ກໍມີແຕ່ກົດເປີດຕົວແອັບນະ ຫຼືວ່າໂປຣແກຣມ CapCut ຢູ່ໃນຄອມພິວເຕີຂຶ້ນມາ ກໍຈະເຂົ້າສູ່ໜ້າຕ່າງປະມານນີ້. ກ່ອນທີ່ທຸກຄົນຈະທຳການສ້າງງານເນາະ, ສຳລັບມືໃໝ່ຜູ້ທີ່ບໍ່ເຄີຍໃຊ້ຈັກເທື່ອ ມັນກໍຈະເຂົ້າສູ່ໜ້າຕ່າງປະມານນີ້, ກໍກົດໄປທີ່ບ່ອນ Create Project ເນາະ ເພື່ອທຳການສ້າງງານທີ່ເຮົາຈະຕັດຕໍ່ວິດີໂອນັ້ນແຫຼະ. ກົດເຂົ້າໄປເລີຍປຶບ ມັນກໍຈະເຂົ້າສູ່ໜ້າຕ່າງແບບນີ້ເລີຍໄດ້ເນາະ, ຈະບໍ່ໄດ້ຫຼາຍເລື່ອງຫຍັງເລີຍ. ກໍຂັ້ນຕອນທຳອິດທີ່ເຮົາຕ້ອງໄດ້ເລີ່ມຕົ້ນກໍຄືໂຕຢູ່ນີ້ເນາະ, ກໍຢູ່ນີ້ຈະເປັນບ່ອນ Import ເນາະ. Import ກໍຄືເຮົາຈະນຳພວກວິດີໂອ ຫຼືວ່າພວກສຽງຕ່າງໆທີ່ເຮົາໄດ້ພາກໄວ້ເນາະ ຕ່າງໆເຂົ້າມາຢູ່ໃນໜ້າງານຂອງເຮົາເນາະ. ຍົກຕົວຢ່າງເຮົາກົດເຂົ້າໄປເລີຍ. ທີນີ້ເຮົາກໍເລືອກເອົາວ່າວິດີໂອທີ່ເຮົາໄດ້ຖ່າຍໄວ້ເນາະ ຈະເອົາເຂົ້າມາຈັກອັນເນາະ. ຍົກຕົວຢ່າງ ໜຶ່ງ ສອງ ສອງອັນນີ້ເຮົາກໍກົດລາກແບບນີ້ເລີຍເນາະ ແລ້ວກໍກົດ Open. ວິດີໂອຕົວນີ້ມັນກໍຈະເຂົ້າມາເນາະ. ທີນີ້ຖ້າຢາກເອົາສຽງເຂົ້າມາ ເຮົາກໍກົດ Import ຢູ່ນີ້ຄືກັນ ແລ້ວກໍກົດເອົາສຽງ ຫຼືວ່າດົນຕີ ຫຼືວ່າເພງຕ່າງໆທີ່ເຮົາຈະປະກອບຢູ່ໃນຄລິບຂອງເຮົາເນາະ ເຂົ້າມາປະມານນີ້ເນາະ. ດຽວນີ້ມັນກໍເຂົ້າມາແລ້ວສາມອັນ. ທີນີ້ເຮົາຈະເລີ່ມຕົ້ນດ້ວຍຄລິບຕົວໃດເນາະ, ເຮົາກໍຍົກຕົວຢ່າງ ເຮົາຈະເລີ່ມຕົ້ນຈາກຄລິບຕົວນີ້ ເຮົາດຶງເນາະ ດຶງລາກເອົາຕົວນີ້ລົງມາບ່ອນນີ້ເນາະ ເພື່ອທຳການຕັດຕໍ່. ລອງເປີດເບິ່ງ. ເຫັນບໍ່ ມັນຈະວິວໃຫ້ເຮົາຢູ່ນີ້ເນາະ. ເອົາສັກຈັກວິເນາະ ເອົາຈັກປະມານ 10 ວິພໍບໍ່? 10 ວິເນາະ. ໃຫ້ທຸກຄົນສັງເກດເຄີເຊີເນາະ, ອັນນີ້ວິທີການຕັດເນາະ. ຕັດ ກໍໃຫ້ທຸກຄົນກົດບ່ອນນີ້ໄດ້ເນາະ ປຶບ ມັນກໍຈະແຍກໃຫ້ເຮົາແບບນີ້. ອັນນີ້ລຶບອອກໄດ້ເລີຍເນາະ, ກົດ Delete ເນາະ ຢູ່ໃນແປ້ນພິມ ຢູ່ໃນຄອມພິວເຕີເນາະ, ມັນກໍຈະຫາຍໄປແບບນີ້ເລີຍເນາະ. ແລ້ວກໍອີກຄລິບໜຶ່ງກໍຄືຈະເປັນຄລິບນີ້ເນາະ, ເຮົາຈະທຳການມາຕໍ່ ດຶງມາ ຫຼັງຈາກຄລິບນີ້ແລ້ວກໍປຶບ ມັນຈະຕໍ່ມາປະມານນີ້ເນາະ. ກໍກົດປະມານນີ້. ໂອເຄ ອັນນີ້ຕັດອອກເນາະ, ເຮົາຈະເອົາແຕ່ປະມານນີ້. ອັນນີ້ເພື່ອເປັນການສາທິດເນາະ. ຖ້າຫາກວ່າເຮົາຢາກຊູມເນາະ ຊູມອິນຊູມເອົາຕົວນີ້ ເຮົາກໍມີແຕ່ກົດ Control ແລ້ວກໍເຄື່ອງໝາຍບວກລົບຢູ່ໃນແປ້ນພິມຂອງ ບວກລົບ ມັນກໍຈະທຳການຫຍໍ້ຂະຫຍາຍຕົວ time frame ຕົວນີ້ເນາະ ໄປໆມາໆ ຕົວວິດີໂອຂອງເຮົາ ກໍຈະປະມານນີ້ເນາະ. ກໍຈະໄດ້ປະມານນີ້. ທີນີ້ຖ້າເຮົາຢາກປະກອບເປັນສຽງເນາະ ເຮົາກໍດຶງສຽງຕົວນີ້ມາ ເຂົ້າມາໄວ້ຢູ່ລຸ່ມນີ້ ປະມານນີ້. ລອງເປີດເບິ່ງ. ໂອເຄເນາະ ເຮົາມາເອົາເຄີເຊີມາໄວ້ຢູ່ສຸດ ໃຫ້ມັນສຸດຢູ່ນີ້ ເຮົາກໍກົດຕັດ ແລ້ວກໍອັນນີ້ກໍລຶບຖິ້ມ. ກໍຈະໄດ້ປະມານນີ້. ຖ້າເຮົາຢາກຊູມຈໍໂຕນີ້ ເຮົາກົດໄປທີ່ບ່ອນນີ້ ຊູມ ຊູມອິນ ຊູມເອົາ. ນີ້ຈະເປັນຂອງຈໍທີ່ມັນສະແດງຜົນຢູ່ເທິງນີ້ຊື່ໆ. ໂອເຄ ຫຼັງຈາກທີ່ເຮົາໄດ້ໄຟລ໌ວິດີໂອ ແລ້ວກະສຽງທີ່ເຮົາຕັດຕໍ່ເປັນທີ່ຮຽບຮ້ອຍແລ້ວ ກໍຈະໄດ້ປະມານນີ້. ກໍຈະປະມານນີ້. ຕໍ່ມາກໍເຮົາຈະທຳການໃສ່ເອຟເຟັກເນາະ. ເອຟເຟັກມັນຈະຢູ່ເທິງນີ້ເນາະ ເຫັນບໍ່ທຸກຄົນ? ກົດໄປທີ່ບ່ອນເອຟເຟັກບ່ອນນີ້. ມັນຈະມີເອຟເຟັກຟຣີ ແລ້ວກະເອຟເຟັກທີ່ບໍ່ຟຣີເນາະ. ຕົວບໍ່ຟຣີນີ້ຈະເປັນຕົວທີ່ມັນມີເມັດເພັດເນາະ. ຕົວນີ້ມັນຈະບໍ່ຟຣີເນາະ ເພາະວ່າເອົາໄວ້ໃຫ້ສຳລັບຜູ້ທີ່ໃຊ້ເປັນໂປຣ ຫຼືວ່າໂຕທີ່ເສຍເງິນເນາະ. ສຳລັບໂຕທີ່ບໍ່ມີໂຕເມັດເພັດແບບນີ້ ເຮົາກໍສາມາດທີ່ຈະດຶງມາປະກອບໃສ່ຄລິບຂອງເຮົາໄດ້ເລີຍ. ເຮົາກໍຊອກເອົາໂຕໃດໂຕໜຶ່ງທີ່ມັນເໝາະສົມກັບຄລິບຂອງເຮົາ. ລອງຊອກເບິ່ງເນາະ. ຄລິບນີ້ກໍອາດຈະມີສຽງລົບກວນແດ່ເນາະ ເພາະວ່າເປັນການອັດສົດເນາະ ບໍ່ໄດ້ຕັດຕໍ່ ຫຼືວ່າເພີ່ມ ຫຼືວ່າລົບສຽງລົບກວນຫຍັງອອກເນາະ. ເຮົາກໍເຄີຍໃຊ້ CapCut ຄັ້ງແລກຢູ່ໃນຄອມພິວເຕີ ແລ້ວກໍທຳການສາທິດໄປເລີຍເນາະ. ດຶງເອຟເຟັກມາກໍຈະໄດ້ປະມານນີ້ ນີ້ ເນາະ ປະມານນີ້. ໂອເຄ ບັດນີ້ ຖ້າເຮົາຢາກໃຊ້ transition ເນາະ transition ກໍຄືຕົວບ່ອນທີ່ມັນຕໍ່ກັນລະຫວ່າງຄລິບສອງອັນນີ້ເນາະ ໜຶ່ງກັບສອງແບບນີ້ ແລ້ວກໍຢູ່ລະຫວ່າງກາງນີ້. ເວລາເຮົາຫຼິ້ນແລ້ວມັນບໍ່ສະໝູດເນາະ ມັນບໍ່ສະໝູດ ແລ້ວມັນບໍ່ລະມຸນເນາະ ເຮົາກໍໃສ່ເປັນ transition ເນາະ ຕົວນີ້. ກົດເຂົ້າໄປ ແລ້ວກໍເລືອກເອົາຕົວໃດຕົວໜຶ່ງ. ອັນນີ້ກໍຄືກັນເນາະ ຕົວທີ່ມີເມັດເພັດ ຕົວນີ້ມັນຈະເປັນຂອງໂປຣ ຕົວທີ່ມັນຟຣີມັນຈະບໍ່ມີເມັດເພັດເນາະ. ເລືອກເອົາຕົວໃດຕົວໜຶ່ງ. ຍົກຕົວຢ່າງເອົາຕົວນີ້ເນາະ. ອັນນີ້ກໍໂອເຄໄປ ລອງວິວເບິ່ງເນາະ ມັນຈະເປັນແບບນີ້ ເວລາ ກໍຈະປະມານນີ້. ອັນນີ້ຈະເປັນ transition. ໂອເຄ ຕໍ່ມາມັນຈະເປັນສະຕິກເກີ. ອັນນີ້ຈະເປັນສະຕິກເກີ ສະຕິກເກີນີ້ຈະເປັນພວກຮູບໂຕແມວບໍ ອີ່ຫຍັງຕ່າງໆເນາະ ມັນກໍຈະມີຫຼາຍ. ອັນນີ້ຕົວຢ່າງຮູບອັນນີ້ ຖ້າເຮົາຢາກຂະຫຍາຍເນາະ ຂະຫຍາຍຕົວສະຕິກເກີ ເຮົາກໍມີແຕ່ດຶງອອກແບບນີ້ໄດ້. ໂອເຄ ກໍຈະໄດ້ປະມານນີ້ເນາະ. ອັນນີ້ຈະເປັນ transition ແລ້ວກໍສະຕິກເກີນີ້ຈະເປັນອັນນີ້. ໂອເຄ ຕໍ່ມາມັນຈະອັນໃດ ຈະເປັນເທັກເນາະ ເທັກກໍຄືເປັນຂໍ້ຄວາມເນາະ ຂໍ້ຄວາມ ປຶບ ເຂົ້າໄປ. ຖ້າຫາກວ່າເຮົາຢາກພິມຂໍ້ຄວາມຂອງເອງ ເຮົາກໍດຶງເປັນຕົວ default ນີ້ມາເລີຍເນາະ ເຮົາກໍສາມາດພິມໄດ້ວ່າເຮົາຢາກພິມຫຍັງ. ຕົວຢ່າງ ເຮົາພິມເປັນ ພິມຢູ່ນີ້ເນາະ ປະເທດລາວ ແບບນີ້ ກໍຕ້ອງໄດ້ເລືອກຟອນ. ອັນນີ້ແມ່ນກໍລະນີທີ່ເຮົາພິມເອງເນາະ ກໍສາມາດທີ່ຈະພິມໄດ້ຄືກັນເນາະ ຂໍ້ຄວາມ ຫຼືວ່າ ອາດຈະລືມອອກ ຫຼືວ່າຖ້າເຮົາບໍ່ຢາກພິມເນາະ ເຮົາກໍສາມາດໃຊ້ເປັນເທັມເພລດເນາະ ເທັມເພລດຂອງຂໍ້ຄວາມໄດ້ເນາະ. ກົດເຂົ້າໄປເບິ່ງບ່ອນນີ້ເນາະ ກົດເຂົ້າໄປບ່ອນນີ້ ແລ້ວກໍບ່ອນນີ້ເນາະ ເທັມເພລດ ມັນກໍຈະຂຶ້ນເປັນ ເຫັນບໍ່ ມັນຈະຂຶ້ນໃຫ້ ແລ້ວກໍເລືອກວ່າເຮົາຈະໃສ່ເທັມເພລດແບບໃດເນາະ ຈະມີຄລາສສິກ ຈະມີໄອຄອນ ຈະມີໄທເຕິນເນາະ. ຍົກຕົວຢ່າງ ເຮົາຈະໃຊ້ເປັນຂອງນິວສ໌ ນິວສ໌ຈະເປັນຂ່າວເນາະ ຈະເປັນຂ່າວ ແລ້ວກໍເລືອກເອົາຕົວໃດຕົວໜຶ່ງ ເຫັນບໍ່ ມັນຈະມີຫຼາຍເດ້ ເທັມເພລດ. ຍົກຕົວຢ່າງ ຂ້ອຍໃຊ້ຕົວນີ້ ດຶງເຂົ້າມາເລີຍ. ປຶບ ເຮົາຈະປ່ຽນຂໍ້ຄວາມຕົວນີ້ໄດ້ເນາະ ປ່ຽນຂໍ້ຄວາມຕົວນີ້ ຍົກຕົວຢ່າງ ຄືຊິປ່ຽນເປັນອັນໃດ ຂໍ້ຄວາມທີໜຶ່ງເນາະ ເຮົາປ່ຽນເປັນ ມັນຈະມີຟອນຂຶ້ນມາຢູ່ນີ້ ຟອນ. ໂອເຄ ຫຼັງຈາກທີ່ເຮົາພິມປະມານນີ້ ມັນກໍຈະມີຟອນຂຶ້ນມາໃຫ້ເຮົາເນາະ ແລ້ວກໍກົດປ່ຽນຟອນເປັນພາສາລາວ. ເຮົາຈະໃຊ້ຟອນໃດກໍໄດ້ ຕົວຢ່າງເປັນ ຂໍໃຊ້ເປັນ Noto Sans Lao Bold ຕົວນີ້. ໂອເຄ ຕົວແບັກກຣາວຂອງຕົວໜັງສືເນາະ ຕົວທີ່ມັນເປັນສີຂາວນີ້ ເຮົາຈະບໍ່ເອົາ ເຮົາກົດຕິກອອກ ຈະໄດ້ປະມານນີ້. ຈາກນັ້ນເຮົາກໍປ່ຽນສີຟອນໃຫ້ມັນເປັນສີອື່ນເນາະ ຍົກຕົວຢ່າງເປັນສີຂາວ ປະມານນີ້ ແລ້ວກໍແຖວນີ້ເປັນ ແຖວນີ້ເນາະ ແຖວນີ້ເປັນສີເຫຼືອງໄດ້ບໍ່? ສີເຫຼືອງຫຼືສີອື່ນ? ນີ້ຍົກຕົວຢ່າງປະມານນີ້ເນາະ ເຮົາລອງວິວເບິ່ງ ລອງວິວຂອງຂໍ້ຄວາມນີ້ ກໍຈະປະມານ ອັນນີ້ສາມາດດຶງຂະຫຍາຍອອກໄດ້ເນາະ ຖ້າວ່າມັນສັ້ນເກີນໄປ. ຈະວິວຕັ້ງແຕ່ເລີ່ມຕົ້ນເນາະ. ເອົາຄລິບມາແລ້ວ ອັນນີ້ຈະເປັນເອຟເຟັກເນາະ ຕາມດ້ວຍເທັກເນາະ ກໍຄືຂໍ້ຄວາມທີ່ມັນສະແດງຢູ່ໃນໜ້າເນາະ. ອັນນີ້ມັນຈະບໍ່ເຫັນໄດ້ເນາະ ຈະປະມານນີ້ເນາະ. ຖ້າເຮົາກົດໃສ່ບ່ອນນີ້ ມັນກໍຈະສະແດງຕົວເປັນກຣອບຕົວນີ້ໃຫ້ເຮົາ ແຕ່ວ່າຖ້າເຮົາຄລິກອອກໄປແບບນີ້ ມັນກໍຈະບໍ່ເຫັນ ປະມານນີ້. ລອງວິວເບິ່ງບັດໜຶ່ງ. ເຫັນບໍ່? ທຣານຊິຊັນ ສະຕິກເກີ. ໂອເຄ ມັນກໍຈະປະມານນີ້. ແລະ ຕໍ່ມາແມ່ນກໍລະນີທີ່ເຮົາຢາກຫຼຸດເນາະ ຫຼຸດ ຫຼືວ່າເພີ່ມສຽງ ຕົວນີ້ເຮົາກໍສາມາດທີ່ຈະເຮັດໄດ້ຄືກັນ. ອັນນີ້ແມ່ນກໍລະນີທີ່ເຮົາຢາກດຶງອັນນີ້ລົງ ໃຫ້ມັນຂະຫຍາຍອອກ ສາມາດເຫັນ. ກໍລະນີຢາກເພີ່ມສຽງ ກໍລະນີທີ່ເຮົາມີສຽງພາກຢູ່ແຖວນີ້ ແລ້ວເຮົາຢາກໃຫ້ສຽງດົນຕີເນາະ ດົນຕີຂອງຕົວນີ້ ເວລາທີ່ມັນໄປຮອດຢູ່ຈຸດນີ້ ຢູ່ຈຸດນີ້ແລ້ວຢາກໃຫ້ມັນງຽບ ຢາກໃຫ້ມັນງຽບລົງ ເຮົາສາມາດກົດໄປທີ່ບ່ອນນີ້ເນາະ ປຶບ ເຄີເຊີນີ້ປຶບ ແລ້ວກະຫຍັບມາອີກໜ້ອຍໜຶ່ງເນາະ ແລ້ວກະກົດອີກ ເຄີເຊີ ອັນນ່າ ທາມເຟຣມຢູ່ນີ້ບາດໜຶ່ງເນາະ ຄີເຟຣມເນາະ ຄີເຟຣມ. ທຸກຄົນດຶງມັນລົງ ເຫັນບໍ່? ດົນຕີນີ້ເມື່ອມັນມາຮອດໃນນີ້ປຶບ ເຫັນບໍ່ທຸກຄົນ? ອັນນີ້ແມ່ນກໍລະນີທີ່ເຮົາປະກອບເປັນສຽງເວົ້າຂອງເຮົາ ເຫັນບໍ່? ປຶບ ມັນຊິຄ່ອຍໆລົງແບບນີ້ ເວລາທີ່ມີສຽງເວົ້າບ່ອນນີ້. ຖ້າຢາກໃຫ້ມັນເພີ່ມຂຶ້ນອີກ ເຮົາກໍມີແຕ່ກົດສ້າງຄີເຟຣມອີກ ແບບນີ້ ແລ້ວກໍກົດດຶງຂຶ້ນ. ໝາຍຄວາມວ່າ ເຮົາຫຼິ້ນດົນຕີມາຮອດນີ້ເນາະ ຢູ່ນີ້ຈະເປັນສຽງເວົ້າ ມັນກໍຈະຄ່ອຍໆລົງໄປແບບນີ້ ເພື່ອບໍ່ໃຫ້ມັນເປັນການລົບກວນຄຳເວົ້າຂອງເຮົາ. ບ່ອນໃດທີ່ເຮົາບໍ່ຕ້ອງການ ມັນກໍຈະເພີ່ມໃຫ້ແບບນີ້. ກະຈະປະມານນີ້ເນາະ ວິທີການຕັດຕໍ່ ວິທີການເອົາສຽງເຂົ້າມາ ວິທີການໃສ່ເອຟເຟັກເນາະ ໃສ່ຂໍ້ຄວາມ ແລ້ວກໍທຣານຊິຊັນຕ່າງໆ ແລ້ວກໍວິທີການຫຼຸດ ການເພີ່ມສຽງເນາະ ລົງຢູ່ໃນແອັບ ຫຼືວ່າໂປຣແກຣມ CapCut ຢູ່ໃນຄອມພິວເຕີ. ຫຼັງຈາກທີ່ເຮົາໄດ້ວິດີໂອຕາມທີ່ເຮົາຕ້ອງການແລ້ວ ເຮົາຈະທຳການ export ເນາະ ຫຼືວ່າສົ່ງວິດີໂອອອກເປັນວິດີໂອສົມບູນເນາະ ກໍສາມາດທີ່ຈະເຮັດໄດ້ໂດຍການກົດໄປທີ່ບ່ອນນີ້ເນາະ export ບ່ອນນີ້ປຶບ ເນາະ ມັນກໍຈະຂຶ້ນປະມານນີ້ເນາະ ຂຶ້ນປະມານນີ້. ກໍລະນີທີ່ທຸກຄົນຫຼົງໄປໃຊ້ເອຟເຟັກທີ່ມັນມີເປັນໂປຣເນາະ ມັນກໍຈະຂຶ້ນອີກແບບໜຶ່ງເດ້ເນາະ. ຍົກຕົວຢ່າງ ສະຕິກເກີເນາະ ຍົກຕົວຢ່າງວ່າຂ້ອຍຫຼົງເນາະ ຫຼົງແລ້ວກໍໄປໃຊ້ສະຕິກເກີຕົວນີ້ເນາະ ຍົກຕົວຢ່າງ ເວລາລອງເຮົາຈະ export ມັນເຫັນບໍ່ທຸກຄົນ? ມັນຈະບອກວ່າເຮົາຕິດລິຂະສິດໂຕນີ້ເນາະ ກໍຄືຕົວສະຕິກເກີໂຕນີ້ ເພາະມັນເປັນໂປຣ. ເພາະສະນັ້ນ ຕົວທີ່ມັນຕິດໂປຣຢູ່ ເຮົາກໍຕ້ອງໄດ້ທຳການລົບອອກກ່ອນ ຈຶ່ງສາມາດທີ່ຈະ export ໄດ້ ສຳລັບຄົນທີ່ໃຊ້ງານ CapCut Free ເນາະ. ໂອເຄ ໄປທີ່ export ເນາະ. ທີນີ້ບ່ອນນີ້ແມ່ນທຸກຄົນຕັ້ງຊື່ເນາະ ຕົວຢ່າງເຮົາຈະໃສ່ເປັນທົດລອງເນາະ ທົດລອງ ແລ້ວກະອັນນີ້ມັນຈະເປັນໂຟນເດີທີ່ເຮົາຈະເກັບວິດີໂອຂອງເຮົາໄວ້ເນາະ. ຕົວຢ່າງຂ້ອຍຊິເກັບໄວ້ຢູ່ໃນ CapCut ທີ່ຂ້ອຍໄດ້ສ້າງໄວ້ແລ້ວເນາະ ເຮົາກໍກົດ select ເນາະ. ອັນນີ້ມັນຈະເປັນ resolution ເນາະ ຈະເປັນ resolution ນີ້ຈະເປັນຄຸນນະພາບຂອງວິດີໂອຂອງເຮົາເນາະ ເຮົາຈະໃຊ້ເປັນເທົ່າໃດ ຈະໄດ້ເປັນ 1080 ບໍ 4K 8K ຫຍັງກໍວ່າກັນໄປ. ຕົວຢ່າງເຮົາໃຊ້ຕົວນີ້ ແລ້ວກະພວກນີ້ມັນຈະບໍ່ຄ່ອຍໄດ້ປ່ຽນຫຍັງເລີຍເນາະ ເຮົາໃສ່ປະມານນີ້ກໍໄດ້. ແລ້ວກະຕົວມາດຕະຖານຢູ່ແລ້ວເນາະ ຕົວ H.264 ເນາະ ແລ້ວກໍ format ເປັນ MP4 ເນາະ MP4 ນັ້ນແຫຼະ. ອັນນີ້ແມ່ນ frame rate ເນາະ frame rate ທຸກຄົນຈະໃຊ້ເປັນ 30 ບໍ ຈະໃຊ້ເປັນ 60 ບໍ ກໍສາມາດໃຊ້ໄດ້ເນາະ ແຕ່ກໍໃຊ້ປະມານ 30 ນີ້ກໍໂອເຄແລ້ວ. ພວກອື່ນມັນຈະບໍ່ຕິກເນາະ. ອັນນີ້ມັນກໍລະນີທີ່ເຮົາຕິກຕົວນີ້ ມັນຈະ export ເປັນສຽງໃຫ້ເຮົາພ້ອມເນາະ ແລ້ວກະຖ້າເຮົາ export GIF ເນາະ ຕົວນີ້ກໍຈະເປັນຕົວ animate ຕ່າງໆ ມັນກໍຈະ export ໃຫ້ເຮົາພ້ອມເນາະ. ສະນັ້ນເຮົາຈະ export ສະເພາະແຕ່ຕົວວິດີໂອ ເຮົາກໍກົດ export ໄດ້ເລີຍເນາະ ຫຼັງຈາກທີ່ເຮົາກຳນົດຄ່າ. ອັນນີ້ມັນຈະບອກວ່າເຮົາຊິແຊໄປຍັງ TikTok ຫຍັງຕ່າງໆບໍ່ ເຮົາກໍກົດ cancel ເນາະ ເຮົາບໍ່ແຊໄປເນາະ. ເຮົາ export ໄປແລ້ວບໍ່ ເຮົາໄປເບິ່ງເນາະ ບາດນີ້ໄປເບິ່ງ ເຫັນບໍ່? ຕອນນີ້ມາແລ້ວ ມັນກໍຄືຕົວວິດີໂອທົດລອງ ລອງເປີດເບິ່ງ. ໂອເຄ ກະຈະປະມານນີ້ເນາະ ວິທີການຕັດຕໍ່ ແລ້ວກະໃຊ້ງານຟັງຊັນພື້ນຖານຢູ່ໃນແອັບ CapCut ເນາະ ແອັບ CapCut ຢູ່ໃນຄອມພິວເຕີ. ສຳລັບທ່ານໃດທີ່ໃຊ້ຢູ່ໃນໂທລະສັບຢູ່ ແລ້ວກະມີຄອມພິວເຕີ ກໍລອງມາໃຊ້ຢູ່ໃນຄອມພິວເຕີເບິ່ງເນາະ ຮູ້ສຶກວ່າມັນກະສະດວກຫຼາຍຢ່າງເນາະ ໂດຍສະເພາະແມ່ນພວກເອຟເຟັກ ພວກ transition ຕ່າງໆ ມັນຈະມີຫຼາຍກວ່າຢູ່ໃນໂປຣແກຣມອື່ນໆເນາະ ສຳລັບ CapCut ກະຈະປະມານນີ້ເນາະ. ຂໍຂອບໃຈ. ສຳລັບທ່ານໃດທີ່ມີຄຳຖາມກໍສາມາດທີ່ຈະຄອມເມັນຖາມໄດ້.